ຈະເຖິງ ເພິ່ນກໍເຄີຍ ໂອ້ ໂອ້ ມີເປົ່າພ້ອມ ເປົ່າ ເມົາຂັບ ເຂົາເປົ່າຢອກຊື່ໆ ເປົ່າຢອກຊື່ໆບໍ່? ແລ້ວນ້ອງກໍຄິດວ່າເຂົາຊິກັກລົດ ບັດນັ້ນຂ້ອຍຮ້ອງວ່າ ອ້າຍຊື້ບັກສາລີຊ່ອຍແດ່. ຄິດວ່າເພິ່ນຊິບອກອັນວ່າຈັບລົດ. ເອົ້າ ເຮົາບໍ່ເຄີຍເຮັດ ບໍ່ເຄີຍໄປເນາະ. ໂດຍ ເຮົາກໍຢ້ານ. ບໍ່ຈັບຕິເຮົາເນາະ ເຮົາໄປຂາຍເບາະ ຄ້າຂາຍເນາະ ຄ້າຂາຍກໍຊິຈັບກັນວ່າດອກເນາະ ອ່ອນຍອມເພິ່ນເນາະ ເອົາບັກສາລີເພິ່ນໄດ້ກິນ. ເຂົາເວົ້າແຊບຢູ່ບໍ່ບັກສາລີນີ້ ກໍແຊບເນາະບັກສາລີ. ເນາະ ເອົາ ມື້ໜ້າກໍເອົາໄປຂາຍລາວອີກເນາະ. ເອົາ ເຂົາຍັງບອກເລີຍວ່າມື້ໜ້າມາອີກເດີ ເຂົາວ່າມື້ໜ້າມາຂາຍອີກເດີ. ຄົນແຖວເມືອງນອກຫັ້ນເຂົາເວົ້າໄດ໋ ມື້ໜ້າມາຂາຍອີກເດີ. ຂະໜາດອັນພວກອັນເມຍເຂົາ ອັນຜົວເຂົາ ອັນເຂົາມາຂາຍຖົງ 10 ພັນ ເຂົາຍັງບໍ່ຊື້ ແຕ່ພວກນ້ອງຂາຍຖົງ 20 ຖົງ 15 ຊື້ເຊີຍ. ເອົາ ພີ່ນ້ອງເອີຍ ມາມື້ນີ້ເປັນເອີດເຕີດ ປ່າໝາກແຕງເພິ່ນ ພີ່ນ້ອງເນາະ. ຖອນເບິດແລ້ວ ເປັນຈັ່ງໃດເດ້ບາດນີ້ເນາະ ເບິດຄັກເບິດແນ່ ໝາກແຕງລາວ ຊິປູກຫຍັງຕໍ່ອີກເນາະ. ຄຶ້ມຟ້າຄຶ້ມຝົນມື້ນີ້ ພີ່ນ້ອງເອີຍ ຝົນຊິຕົກລົງມາແລ້ວເນາະ. ເອົາ ພໍດີວ່າທາງບ່າວຕູນ ພີ່ນ້ອງເອີຍ ເພິ່ນມີເລື່ອງລາວດີໆເນາະ ເຂົ້າມາ ດຽວຈັ່ງໃດໃຫ້ເພິ່ນແຈ້ງ ພີ່ນ້ອງເອີຍເນາະ. ສ່ວນບ່າວບຸນກະມາເບິ່ງທາງນ້ອງຫົວເພິ່ນກຳລັງຊິປູກຫຍັງຕໍ່ ຫຼືວ່າເອົາຂ້າງໝາກແຕງອອກແຫຼະ ມັນໃຫ້ໝາກພິກຂຶ້ນບໍ່ ພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ເນາະ. ເອົາເນາະ ຈັ່ງໃດກະພົບພໍ້ກັນເນາະ ຕອນແລງໆ. ປ້າ ສະອອນແຕ່ໝາກອັນນີ້ ພີ່ນ້ອງເອີຍ ສຸກແລ້ວບໍ່ນີ້ເນາະ? ໃກ້ຊິກິນໄດ້ແລ້ວບໍ່ໝາກນີ້ນະ? ຮະ ໂອ້ ລົກອີ່ຫຼີເນາະ. ເບິ່ງພີ່ນ້ອງເອີຍ ຄວາມລົກ ມັນມືດແດ່ເນາະ ເບິ່ງແດ່. ໂອ້ ລົກອີ່ຫຼີເນາະ. ໂອ້ ເພິ່ນແກ່ໄມ້ທາງນັ້ນເນາະ. ຕ່ຳມາເນາະ. ໂອ້ ເນາະ ໂອ້ ໄມ້ເຮືອນໃຜເດ້ນີ້ເນາະ. ສະບາຍດີ ສະບາຍດີເນາະ. ເປັນແນວໃດ ສວນໝາກແຕງຄືອອກເບິດແຫຼະ? ມັນເບິດໝາກມັນບໍ່? ໂອ້ຍເນາະ ເບິ່ງພີ່ນ້ອງເອີຍ ບັດນີ້ປ່ອຍໃຫ້ໝາກພິກຂຶ້ນບໍ່? ເພາະວ່າປູກໝາກແຕງກັບໝາກພິກໃສ່ກັນມັນບໍ່ງາມເນາະ. ໂອ້ ເພາະວ່າເບິ່ງຖີ່ໂພດນີ້ໄດ໋ ມັນຖີ່ໂພດໄດ໋ນີ້ນະ ໜ້າຈະຖີ່ໂພດໄດ໋ນີ້ນະ ໝາກພິກນີ້ປູກນີ້ ຊິໄດ້ກິນບໍ່ນີ້ບໍ່? ເພາະວ່າບວກກັບອັນວ່າ ມັນງຳກັບໝາກແຕງພ້ອມເນາະ. ແມ່ນ. ອໍ ຮື້ແຕ່ເຫິງນະບໍ່ນີ້? ມື້ເຊົ້ານີ້. ບັດນີ້ຊິປູກຫຍັງໃສ່ອີກບັດນີ້? ຮະ? ປູກຜັກ. ຜັກ ເອົາຜັກບໍ່? ປູກຜັກ. ແມ່ນ. ໝາກແຕງ ວ່າ ຊິປູກໝາກແຕງອີກ ກໍຢ້ານມັນບໍ່ງາມເນາະ ມັນເບິດຍາມມັນແລ້ວ. ມັນຖີ່ໂພດເນາະ. ມັນຖີ່ ກະອີກຢ່າງກະເບິດຍາມຄືວ່າແຫຼະ. ເບິດຍາມມັນ ບໍ່ແມ່ນຍາມມັນ ມັນປູກມັນກໍບໍ່ງາມ. ແມ່ນ ໜ້າແລ້ງປູກ ນີ້ກໍບໍ່ງາມຄືກັນໄດ໋ ໝາກແຕງກໍເປັນຄືກັນ. ໂອ້ ຊິອ່ອນແຕ່ໝາກລະມຸດແດ່ດຽວນີ້ ມີຢູ່ບໍ່ກົກທີ່ວ່າມັນສຸກນີ້? ຂອງເຂົາຫັ້ນສຸກ ແຕ່ວ່າຂອງນ້ອງນີ້ ຕອນນີ້ຂອງເຈົ້າແລ້ວຫວາ? ແມ່ນ. ປະມານອີກ 2 ທິດໄດ້ກິນບໍ່? ບໍ່ ຄິດວ່າເດ້ ວ່າມັນລົກອີ່ຫຼີເດ້ພີ່ນ້ອງເອີຍ. ອໍ ເຄີຍເອົາອອກໄປຂາຍບໍ່ນີ້? ບໍ່ເຄີຍເນາະ. ບໍ່ ມີແຕ່ກິນເນາະ. ແມ່ນ. ຄຳວ່າ ຍັງບໍ່ທັນສຸກ ຄຳວ່າອັນວ່າພວກໜອນບໍ່ເຈາະບໍ່ຫຍັງໃຄຢູ່ເນາະ. ແຕ່ເກົ່າໜອນເຈາະຢູ່ບໍ່? ບໍ່ເຈາະ. ບໍ່. ເອົາ ພີ່ນ້ອງເອີຍ ມື້ວານນີ້ໄປຂາຍໝາກສາລີບໍ່? ໂດຍ. ເຫັນແວະເຂົ້າອັນວ່າເຮືອນຢູ່ພີ່ນ້ອງເອີຍ. ໄປຈັງຫວະວ່າລຸງເຮີມກຳລັງລ້າງຈານພໍດີມື້ວານເນາະ. ລ້າງຖ້ວຍລ້າງຈານຢູ່ ທາງເພິ່ນແວະເຂົ້າໄປຂາຍໝາກສາລີໃຫ້ວ່າ. ໄປຮັບມາຢູ່ໃສນະ ໝາກສາລີນີ້? ຢູ່ເຊໂປນ. ສອບເທົ່າໃດ? ສອບ ມັນກໍເປັນບາງມື້ ບາງມື້ກໍຂຶ້ນ ບາງມື້ກໍລົງ. ຮະ? ນ້ອງສາລີ ມື້ວານນີ້ ມື້ຊືນນີ້ນ້ອງເອົາຫັ້ນ 170,000 ມື້ນີ້ຫັ້ນ 180,000. ສອບ 170,000 180,000. ແມ່ນ. ໄດ້ກຳໄລບໍ່? ໄດ້ຢູ່. ໄດ້ເທົ່າໃດ? ກຳໄລອັນ 300,000 ປາຍ. ໂອ້ ໄດ້ດີເວີຍເນາະ. ຈັກຄົນບາດ? ສອງຄົນ. ສອງຄົນ. ແມ່ນ ຜູ້ລະ 300,000 ປາຍ. ຮະ? ຜູ້ໜຶ່ງອັນ 300,000 300,000 ປາຍ. ກຳໄລບໍ່ນີ້ນະ? ແມ່ນ. ໂອ້ ຄືປັນກັນແລ້ວນີ້ນະ? ແມ່ນ. ອຸ້ຍ ແຕ່ຖືວ່າກຳໄລດີເດ້ນີ້. ມື້ໜຶ່ງເດ້ນີ້ເນາະ? ສອງມື້. ສອງມື້ບໍ່? ແມ່ນ. ຄິດວ່າມື້ດຽວນະ ຄິດວ່າມື້ດຽວໄດ້ອັນວ່າກຳໄລ 600,000 ໂທ້ ມັນກໍພໍເຮັດແລ້ວເນາະ. ດີກວ່າຢູ່ຊື່ເດ້ພີ່ນ້ອງເອີຍ. ແຕ່ວ່າຈັກໝາກບາດນີ້ ອັນໃສ່ສອງບໍ່ ຄືສາມ? ສອງ. ສອງ ໂຕນໝາກນ້ອຍໆຫັ້ນໃສ່ສາມ. ໝາກໃຫຍ່ໃສ່ສອງ. ແຕ່ວ່າມື້ວານນີ້ ອັນ ກິນມື້ວານນີ້ມັນຄືຫ່າງແທ້ບໍ່? ບໍ່ຮູ້ ນ້ອງບໍ່ໄດ້ແກະ. ໂອ້ ວ່າເນາະ ເຂົາເປັນຄົນ ອັນແກະໝາກໃດກັນ ຍິງແຂ້ວແຄກຢູ່ພີ່ນ້ອງເອີຍ. ໂອ້ຍວ່າ ເວົ້າ ມັນກໍເປັນບາງອັນ ບາງອັນກໍງາມ. ເວົ້າ ໂອ້ຍ ວ່າຊົມວ່າມັນໝາກເຄລີ ອັນແມ່ຮ້າງແມ່ໝ້າຍນີ້ນີ້ຫວາ. ໂຢເນາະ ຫ່າງອັນກະຍົງຍ່າງຢູ່ວຽງ ໃຜຊິຮູ້ເນາະ ໂຢ ເຮົາບໍ່ໄດ້ແກະ ແຕ່ວ່າປອກໝົດ ອັນໃຄຮູ້ວ່າໂຕນີ້ງາມ ໂຕນັ້ນບໍ່ງາມ ນີ້ເຮົາບໍ່ໄດ້ປອກ. ແກະສອງໝາກອະ ຫ່າງກັນແຍ່ງຢູ່. ໂອ້ຍ ແມ່ນຢູ່ບໍ່ນີ້ຫວາ? ຄົນອື່ນກິນບັດງາມ. ແຕ່ວ່າແຊບຢູ່ ມັນອ່ອນເນາະ ຖືວ່າອ່ອນດີ. ຖົງລະ 10 ບໍ່? ຂາຍຢູ່ເມືອງນອງ ອັນຖົງ 20 ຖົງ 15. ຖົງ 20 ຖົງ 15 ເນາະ. ແມ່ນ ເພາະວ່າມັນໄກເດ້ ເຮົາໄລ່ທາງນ້ຳມັນລົດເຮົາ. ອັນໄປເລາະຂາຍຕາມບ້ານບໍ່ ຫຼືວ່າໄປ? ແມ່ນ ເລາະຂາຍຕາມບ້ານ ຫຍອກຕຳຫຼວດຈະລາຈອນ. ບໍ່? ໂອ້ ໄປຫຍອກຜູ້ບ່າວຕຳຫຼວດຈະລາຈອນອີກ. ເຂົາຊື້ຊ່ອຍເຮົາ. ຫຍອກໃຫ້ເພິ່ນຊື້ຊ່ອຍ. ຊື້ຫຼາຍບໍ່? ເຂົາຊື້ຊ່ອຍຢູ່ຜູ້ລະສອງຖົງ ຖົງ. ເນາະ ກະດີກັນ. ເປັນໄດມື້ນີ້ຄືບໍ່ໄປອັນຂາຍຊະ? ມື້ນີ້ອັນໄປເອົາແລ້ວ ແຕ່ວ່າໝູ່ຄາວຽກ ອັນກໍເລີຍບໍ່ໄດ້ເອົາ. ມື້ອື່ນນີ້ໄປເອົາໝາກສາລີ. ບໍ່ ໝາກສາລີນະ ເອົາມາແລ້ວບໍ່? ບໍ່ ມື້ນີ້ບໍ່ໄດ້ເອົາ. ຮະ? ມື້ນີ້ບໍ່ໄດ້ເອົາ. ບໍ່ໄດ້ເອົາເລີຍມື້ນີ້ນະ? ແມ່ນ ໝູ່ຄາວຽກ ໄປຂາຍບໍ່ໄດ້. ມື້ອື່ນຊິໄປບັດງານດອງ ໄປວັດເຊີ. ໄປງານດອງໃຜນະ? ງານດອງຢູ່ບ້ານແກ້ງຫຼວງ. ງານດອງຢູ່ບ້ານແກ້ງຫຼວງ. ແມ່ນ. ເຂົາມາສົ່ງບັດເຊີນໃຫ້. ບໍ່? ກໍເລີຍບໍ່ໄດ້ເອົາ. ມື້ອື່ນວ່າຊິເອົາໝາກສາລີໄປຂາຍ. ໂດຍ. ມາແຕ່ງານດອງແລ້ວໄປເອົາໝາກສາລີ. ເອົາມາຕົ້ມເອງບໍ່? ແມ່ນ. ຕົ້ມຢູ່ເຮືອນໃຜ? ຕົ້ມຢູ່ເຮືອນນ້ອງນີ້ແຫຼະ. ໂອ້ ແມ່ນບໍ່ ໝໍ້ອັນລຶງໆຫັ້ນນະ? ແມ່ນ. ເຫັນໝໍ້ອັນໃຫຍ່ເພິ່ນຄູ່ຂີ້ກອງກົບໂລບຢູ່ເນາະ. ຕົ້ມແລ້ວເຮົາກໍມາຖ້າມັນ ໃສ່ຖົງ. ຖ້າມັນເຢັນແລ້ວກໍໃສ່ຖົງ. ບໍ່ ຖ້າມັນເຢັນເດ້ ມັນຮ້ອນແລ້ວໃສ່ຖົງ. ໃຫ້ມັນຮ້ອນ. ໃຫ້ມັນຮ້ອນແລ້ວເວລາເຮົາໄປຂາຍຈັ່ງນັ້ນເນາະ. ແມ່ນ. ມັນເຢັນ ຖ້າໃຫ້ມັນເຢັນ ເພື່ອມັນຊິເຢັນ ໄປຂາຍຮອດບ້ານເຂົາ ມັນກໍບູດຊະໜ້ອຍ. ເຂົາວ່າບູດສະຫຼີເຢັນແລ້ວຈະຕົ້ມດົນ ເຂົາກໍບໍ່ຊື້. ນີ້ເຮົາໄປຂາຍແລ້ວເຮົາເວົ້າວ່າ ສະຫຼີເຮົາຍັງຮ້ອນເດີ ເຮົາກໍຫາກະຕົ້ມ ເຂົາກໍຊື້ ເຂົາຈັບຍັງຮ້ອນເດ້. ໂດຍ ຄືໄປເອົາຄືມື້ນີ້ເນາະ. ແມ່ນ. ເອົາຄືມື້ນີ້ ແລ້ວມື້ອື່ນຕົ້ມເນາະ. ແມ່ນ ແຕ່ວ່າໄປເອົາປະມານ 1 ໂມງ 2 ໂມງນີ້ແຫຼະ ລົດມາຮອດເຊໂປນນີ້ລະ ເຮົາເອົາລະ ເຮົາກໍຕົ້ມເຄິ່ງໜຶ່ງ. ຕອນແລກນີ້ຂາຍ ເລາະຂາຍແຖວບ້ານນີ້ກໍໄດ້ຢູ່ ຄົນເຂົາມາຂາຍໝາກສາລີຫຼາຍ ຄົນບ້ານນອກຫັ້ນເຂົາກໍຕົ້ມໝາກສາລີ ຫຼາຍຄົນຂາຍ. ບໍ່? ແຖວບ້ານນີ້ມັນກໍບໍ່ໄດ້ຂາຍດີປານໃດ. ຖ້າວ່າເຮົາເລາະໄປຂາຍແຖວບ້ານນອກ ເຂົາບໍ່ໄດ້ສູ່ເຂົາໄປຂາຍ ເຂົາຢາກກິນເຮົາ ກໍໄດ້ເນາະ. ຂາຍດີ. ແມ່ນ. ຄືນ້ອງໄປຂາຍມື້ວານນີ້ແຖວເມືອງນອງຫັ້ນ ກະໄດ້ຂາຍຢູ່. ຖືວ່າໂອເຄຢູ່ເນາະ. ແມ່ນ. ຄຳວ່າ ມີຢູ່ຄົນໄປຂາຍຫັ້ນນະ ເມຍເຂົາ ແລ້ວກະອັນຜົວເຂົາໄປຂາຍ ເຂົາບໍ່ຊື້. ບໍ່? ແຕ່ຜູ້ສາວໄປຂາຍ ເຂົາຊື້. ວ້າຍ. ຄືຊ່າງວ່າ ໃຜນັ້ນ? ຮະ? ໃຜ ອັນແບບຜູ້ຊາຍໄປຂາຍ ພວກເຂົາບໍ່ຢາກຊື້? ເຂົາບໍ່ໄດ້ອັນຊື້ ມີແຕ່ແບບເດັກນ້ອຍ ແລ້ວຜູ້ເຖົ້າເຂົາຊື້ ແບບຜູ້ບ່າວ ຜູ້ບ່າວອັນ ເວົ້າງ່າຍ ອັນທີ່ໄດ້ຂາຍນີ້ຍ້ອນຜູ້ບ່າວ? ບໍ່ ແບບເຮົາໄປຫຍອກເຂົາເດ້ ວ່າອ້າຍຊື້ຊ່ອຍນຳແດ່ ເຂົາກະແບບຜູ້ຊາຍເຂົາ ຜູ້ສາວເຂົາຊື້ຊ່ອຍ. ເວົ້າງ່າຍ ຕ້ອງໃຊ້ມັນຢາແດ່ຈັກໜ້ອຍ ພີ່ນ້ອງເອີຍເນາະ. ໃຫ້ຜູ້ບ່າວເພິ່ນ ໄປລົມເຂົາ ຊື້ ໃຫ້ເຂົາຊື້ ອ້າຍຊື້ຊ່ອຍແດ່ນະ ຄືເນາະ ຜູ້ບ່າວຈະລາຈອນ ຢ້ານເຂົາຢຸດລົດ ກໍພໍແຮງແລ້ວ. ເພິ່ນກວດບໍ່? ບໍ່ ເພິ່ນຮອດນັ້ນລະ ເຂົາບີບຫຍັງຫັ້ນ? ຮະ? ເຂົາເປົ່າຫຍັງ? ເປົ່າ ເປົ່າອັນຊີ້ບໍ່? ແມ່ນ. ເປົ່າອັນເມົານະ? ແມ່ນ. ເປົ່າເມົາແລ້ວຂັບຫັ້ນບໍ່? ແມ່ນ. ເປົ່າຢູ່ໃສນະ? ພຸ້ນທາງເມືອງນອງຫັ້ນ. ມີບໍ່? ບໍ່ມີ ເຂົາ ຢູ່ບ່ອນໃດນະ? ເຂົາທາງຫັ້ນ ກາຍບ້ານສະທຶມຫັ້ນ. ກາຍບ້ານສະທຶມ. ແມ່ນ. ອັນມັນຢູ່ຝັ່ງໂຕນີ້ບໍ່? ເຂົາມັກ ເຂົາກວດ ອ້າຍເຄີຍເຂົ້າໄປບໍ່? ກະເຫັນຢູ່ ອັນວ່າຕັ້ງເລີຍບ້ານສະທຶມບໍ່? ແມ່ນບໍ່? ແມ່ນບໍ່? ແມ່ນແດ່ເນາະ. ແມ່ນ. ບ້ານສະທຶມ ເພິ່ນກະເຄີຍ ໂອ້ ມີເປົ່າພ້ອມ ເປົ່າເມົາຂັບ ເຂົາເປົ່າຫຍອກຊື່ໆບໍ່? ເປົ່າຫຍອກຊື່ໆບໍ່? ແລ້ວນ້ອງກໍຄິດວ່າເຂົາຊິກັກລົດ ບັດນັ້ນຂ້ອຍຮ້ອງວ່າ ອ້າຍຊື້ໝາກສາລີຊ່ອຍແດ່. ຄິດວ່າເພິ່ນຊິໂບກອັນວ່າຈັບລົດ. ເອົ້າ ເຮົາບໍ່ເຄີຍເຮັດ ບໍ່ເຄີຍໄປເນາະ. ໂດຍ. ເຮົາກໍຢ້ານ. ບໍ່ຈັບຕິເຮົາເນາະ ເຮົາໄປຂາຍເວາະ ຄ້າຂາຍເນາະ ຄ້າຂາຍກໍຊິຈັບກັນວ່າດອກເນາະ ອ່ອນຍອມເພິ່ນເນາະ ເອົາໝາກສາລີເພິ່ນໄດ້ກິນ. ເຂົາເວົ້າແຊບຢູ່ບໍ່ ໝາກສາລີນີ້ກໍແຊບເນາະ ໝາກສາລີ. ເນາະ ເອົາ ມື້ໜ້າກໍເອົາໄປຂາຍລາວອີກເນາະ. ເອົາ ເຂົາຍັງບອກໄດ້ວ່າມື້ໜ້າມາອີກເດີ ເຂົາວ່າມື້ໜ້າມາຂາຍອີກເດີ. ຄົນແຖວເມືອງນອງຫັ້ນເຂົາເວົ້າໄດ້ ມື້ໜ້າມາຂາຍອີກເດີ. ຂະໜາດອັນພວກອັນເມຍເຂົາ ອັນຜົວເຂົາ ອັນເຂົາມາຂາຍຖົງ 10 ພັນ ເຂົາຍັງບໍ່ຊື້ ແຕ່ພວກນ້ອງຂາຍຖົງ 20 ຖົງ 15 ຊື້ເສີຍ ເຂົາຊື້. ເນາະ ເຂົາຍັງເວົ້າອີກວ່າມື້ໜ້າມາອີກເດີ. ສະແດງວ່າມີເຄັດລັບເດ້ນີ້ເນາະ. ແຕ່ວ່າສ່ວນຫຼາຍຊື້ນີ້ມີແຕ່ຜູ້ຊາຍແມ່ນບໍ່? ຜູ້ຊາຍ ແລ້ວກໍອັນຜູ້ ອັນເມຍເຂົາ ແລ້ວກໍເດັກນ້ອຍເຂົາຊື້ ພວກເລາະແຖວແຄມທາງ. ພວກອັນແຖວແຄມທາງນີ້ ເກາະກຸ່ມຫັ້ນນະ ແຖວດ່ານອີ່ຫຍັງ ຊື້ຄືກັນ ເຂົາຊື້ ເຂົາໄປຂາຍ. ອັນເຫັນບ່ອນທາງເຂົ້າບ່ອນບ້ານດົງຫັ້ນ ເຂົາເຝົ້າທາງຫັ້ນ ຕຳຫຼວດເຝົ້າທາງຫັ້ນ. ໝ່ອງອັນກ່ອນຈະຮອດຂົວຫັ້ນບໍ່? ແມ່ນ. ຊື້ບໍ່ນັ້ນກະ? ເຂົາຊື້. ຊື້ຫຼາຍບໍ່? ຊື້ ເຂົາສອງຄົນນະ ເຂົາຊື້ຖົງໜຶ່ງ ເຂົາໂອນມາໃຫ້ 30 ພັນຖົງໜຶ່ງ. ໂອນສະແກນອີກ. ເຂົາວ່າບໍ່ມີເງິນສົດ ເງິນໂອນນີ້. ເງິນໂອນກໍໄດ້ບັດນີ້ ເງິນໂອນກໍໄດ້ ບັນຊີກໍມີ. ວ່າ 30 ພັນ ຈະເວົ້າວ່າບໍ່ມີເງິນສົດ ກໍມີແຕ່ເງິນໂອນ ເງິນໂອນກໍໄດ້. ໂອນກໍເອົາວ່າຕິ? ເງິນໂອນກໍເອົາ. ໂອ້ ເຂົາໂອນມາ 30 ພັນ. ເນາະ ເຂົາເວົ້າວ່າ ອັນ ຂ້ອຍເຄີຍເບິ່ງຄລິບ ຈະໄດ້ຂ້ອຍຈື່ໄດ້ເຈົ້າ. ລາວວ່າ ຂ້ອຍເຄີຍເບິ່ງຄລິບເຈົ້າ. ລາວສະແດງວ່າລາວກໍເປັນ FC ຄືກັນອີກ. ແມ່ນ. ວ້າຍ ລາວຈັກຊື່ເຈົ້າບໍ່ບາດນີ້? ບໍ່ຮູ້ ລາວບໍ່ໄດ້ຖາມ. ແຕ່ວ່າລາວເຄີຍເຫັນ ເຄີຍເຫັນ. ແມ່ນ ລາວວ່າ ຂ້ອຍເຄີຍເບິ່ງຢູ່ຄລິບເຈົ້າ ຂ້ອຍເຄີຍເບິ່ງຕະຫຼອດຄລິບເຈົ້າ. ໂດຍ ເພິ່ນກະເຄີຍເຫັນ ເຄີຍຕິດຕາມແລ້ວໃນຊ່ອງຢູທູບ ຫຼືວ່າທາງເຟສເນາະ. ແມ່ນ. ເພາະວ່າຕຳຫຼວດກຸ່ມຢູ່ຫັ້ນເພິ່ນ ແຕ່ວ່າເຮົາໄປຂາຍ ໄປຄ້າຂາຍຈັກ ແຕ່ວ່າເຮົາປາກເຮົາກໍຂາຍດີ ຖ້າເຮົາບໍ່ໄດ້ປາກເຮົາກໍຂາຍບໍ່ໄດ້. ການຄ້າຂາຍນີ້ມັນກະຫຼັກໆສຳຄັນເລີຍ ເຮົາຕ້ອງ ເຮົາຕ້ອງມັກປາກ. ແມ່ນ ມັກປາກ ມັກປາກ ມັກເວົ້ານຳເຂົາເຈົ້າ. ກະຈິກກະແຈແດ່ພີ່ນ້ອງເອີຍເນາະ. ເຂົາ ແຕ່ວ່າເຂົາຊື້ຊ່ອຍ ແຕ່ວ່າເຮົາໄປແລ້ວຄຳສັ່ງຊື້ສາລີເດີ ຊື້ສາລີເດີ ບໍ່ຈອດລົດ ເຂົາກໍບໍ່ຊື້ດອກ ໃຜຢາກຊື້. ເຮົາຕ້ອງຈອດເຂົ້າໄປແບບ ແລ້ວກໍລົມນຳເຂົາເຈົ້າ ລົມແນວນັ້ນແນວນີ້ ຖາມເຂົາກໍຊື້ຊ່ອຍ. ແມ່ນ. ເຮົາ ກໍຄື ເຮົາບໍ່ມັກປາກ. ສາວບຸດໄປຂາຍນີ້ຢ້ານບໍ່ໄດ້ຂາຍດອກ. ແຕ່ນ້ອງນີ້ ນ້ອງໄປທາງໃດກໍມີແຕ່ໝູ່ໝົດ. ມື້ວານນີ້ໄປແຕ່ເຊົ້າ ບໍ່ໄດ້ກິນເຂົ້າຊ້ຳ ໄປຮອດພຸ້ນນຳທາງເມືອງນອງ ແລ້ວກໍພໍ້ໝູ່ ແລ້ວກໍກິນເຂົ້າເຮືອນໝູ່. ໝູ່ຊວນ ແລ້ວໝູ່ກໍຂາຍຊ່ອຍ. ໂດຍ ໄປທາງໃດກໍມີແຕ່ໝູ່. ໂອ້ ບໍ່ໄດ້ໄປ ບໍ່ໄດ້ກິນເຂົ້າເລີຍ. ແມ່ນ ຕື່ນມາແຕ່ເຊົ້າ ແລ້ວກໍຕົ້ມໝາກສາລີ ແລ້ວກໍໄປຂາຍເລີຍ ຢ້ານສາລີຂາຍບໍ່ເບິດ. ໂດຍ ຖືວ່າ ມີ ຂາຍມາ ຂາຍແຖວບ້ານນີ້ກໍເບິດ ໝາກສາລີ ອັນຄົນບ້ານນອກນີ້ເຂົາມາຂາຍ ເຂົາບໍ່ຊື້. ກໍມັນເປັນບາງຄົນເຂົາຊື້ ແຕ່ນ້ອງຂາຍຫັ້ນຂາຍດີເບິດ. ແລ້ວເຮົາລືມນະ. ໂດຍ. ໄປຄ້າຂາຍ ບອກໃຫ້ເພິ່ນຊື້ຊ່ອຍຫ້ອງມັນ. ຫາຂາຍອີກເນາະ ມື້ອື່ນ ມື້ຮື ມື້ອື່ນນີ້ຊິໄປເອົາມາໄວ້ເນາະ. ແມ່ນ ມື້ຮືລະຂາຍຕົ້ນ. ຂາຍພໍໄດ້ຊື້ຢາກຊື້ກິນນັ້ນແຫຼະ ກະດີຄືກັນເດ້ ໄດ້. ຢາກໄດ້ເງິນໃສ່ຊອງບັດເຊີນ. ຍັງມີດອງເດ້ເດືອນນີ້ເນາະ ເດືອນ 4 ເນາະ. ແມ່ນ ມື້ອື່ນກໍງານດອງ ວັນຈັນກໍຂຶ້ນເຮືອນໃໝ່ສາວລານ້ອຍອີກ ເພິ່ນເຊີນມາ. ໄປໃສ່ ວັນຈັນບໍ່? ແມ່ນ ວັນທີ 9 ວັນຈັນ. ໂອ້ ວັນທີ 9 ວັນຈັນ. ແມ່ນ. ໂດຍ ເອົາເນາະ ບ່າວບຸນໜ້າຈະເດີນທາງວັນອາທິດພີ່ນ້ອງເນາະ ກັບກ່ອນ ວັນອາທິດ. ເອົາ ບໍ່ຢູ່ອັນຂຶ້ນເຮືອນໃໝ່ສາວລານ້ອຍ? ບໍ່ ບໍ່ໄດ້ຢູ່ດອກເນາະ. ເຂົາບໍ່ໄດ້ເຊີນບໍ່? ກະບໍ່ໄດ້ລະ ກະບໍ່ໄດ້ນັ້ນ ເຊີນກະບໍ່ ຢ້ານບໍ່ໄດ້ຢູ່ນະ ເຖິງແມ່ນຊິເຊີນກະຢ້ານບໍ່ໄດ້ຢູ່ດອກ ເພາະວ່າມີວຽກວັນຈັນນະ ວັນຈັນມີອັນນະ ວຽກຢູ່ບ້ານເນາະ ຊິເມືອເຮັດໃຫ້ມັນແລ້ວມັນທົ່ວກ່ອນ ຍັງບໍ່ແລ້ວຈັກເທື່ອ ຈັກຊິແລ້ວຍາມໃດເນາະ ເຮັດພາສປອດຫັ້ນແຫຼະພີ່ນ້ອງເອີຍ ຍັງບໍ່ແລ້ວຈັກເທື່ອຢູ່ ຫຍຸ້ງຍາກຂະໜາດເລີຍ. ໄປໃສກໍບໍ່ໄດ້ໄປເນາະ ຊິໄປຕ່າງຈັງຫວັດກໍບໍ່ໄດ້ໄປເດ້ພີ່ນ້ອງເອີຍ. ພາສປອດເຮັດບໍ່ໄດ້ ຖ້າເອົາລົດໄປກະ ໝູ່ໄປໃສກໍໄປບໍ່ໄດ້ໝູ່ລະ ໄປໄດ້ແຕ່ມຸກນີ້ພີ່ນ້ອງ ຕອນນີ້ເນາະ. ນີ້ແຫຼະ ວັນອາທິດເນາະ ຊິກັບ ໃຫ້ອັນທາງແມ່ເຈົ້າບໍ່ໄດ້ຢູ່ບໍ່? ເອົາໄປໃສ? ຮະ? ຢ້ານລາວໄປເບິ່ງສວນວ່າຈັກ ໄປກັບເອື້ອຍ. ເອື້ອຍມາຫຼິ້ນນຳ. ກິນເບິດແລ້ວບໍ່ ອັນບົ້ງນະ? ບົ້ງຫັ້ນ ເບິດແລ້ວ ຂົ້ວແລ້ວ ມັນໝົດແລ້ວ ບໍ່ໄດ້ກິນແລ້ວ. ມັນກິນບ່ອນອື່ນແລ້ວ. ເຫັນລຸງເຮີມເພິ່ນຊື້ຢູ່ມື້ເຊົ້ານີ້ ແຕ່ວ່າແຖວບ້ານນ້ອງເຂົາບໍ່ໄດ້ເກັບ ແລ່ນເບິດເລີຍ. ເພາະວ່າມັນກໍເປັນດັກແດ້ໄວ້ຢູ່ເດ້ເນາະ. ແມ່ນ. ສອງມື້ນີ້ເປັນແຕ່ວ່າເລີ່ມເປັນປີກເນາະ. ສອງມື້ເອົາມາຂັງໄວ້ນີ້ ແຕ່ວ່າມັນຍັງເປັນບົ້ງນີ້ກະ ມັນກະສ່ວນຫຼາຍກະບໍ່ຄ່ອຍກິນກັນ ມັນບໍ່ແຊບເນາະ. ໂດຍ. ຍັງເປັນບົ້ງ ຕ້ອງເປັນດັກແດ້ກ່ອນ ແຕ່ວ່າເຫັນລຸງເຮີມຊື້ມາມື້ເຊົ້ານີ້ຍັງເປັນບົ້ງຢູ່ ເລີ່ມເປັນດັກແດ້ ແຕ່ວ່າມັນຍັງອອກບົ້ງໆຢູ່ນະ ອອກລາຍໆຢູ່ ແບບນັ້ນແຫຼະແຊບ. ຍັງບໍ່ກ້າກິນປານໃດ. ມັນເປັນດັກແດ້ມັນບໍ່ແຊບແລ້ວ ເປັນດັກແດ້. ແມ່ນບໍ່ ມັນບໍ່ມັນຕິ? ແມ່ນ. ເປັນແບບນັ້ນຂ້ອຍບໍ່ມັກກິນປານໃດ. ກິນແບບວ່າມັນຍັງເປັນບົ້ງຢູ່ເນາະ. ແມ່ນ. ຍັງລາຍໆນະ ມັນຈັ່ງແຊບເພິ່ນວ່າເນາະ. ເຮົາກໍຍັງບໍ່ເຄີຍກິນຈັກເທື່ອເລີຍ ບໍ່ກ້າກິນນະພີ່ນ້ອງ. ສິ່ງໃດເຮົາເຄີຍກິນແບບນັ້ນເຮົາກໍກ້າຢູ່ເນາະ. ມັນສຸກຊ້າເລີຍເນາະ. ສຸກຊ້າຕິ? ໂອ້ ພໍດີນະ ວັນເດືອນ 4 ພຸ້ນລະໄດ້ກິນ. ບ້າ ບໍ່ຮອດຕິ ມັນຈະແກ່ນະເນາະ. ເອົາ ຈັກໜ້ອຍກໍໄດ້ກິນແລ້ວນີ້. ບັກພິກນີ້ຕ້ອງເອົາອອກອີກ ອັນນີ້ຖີ່ໂພດ. ແມ່ນ. ເນາະ ເພາະວ່າອີກຢ່າງຕອນປູກນະ ກໍປູກຜິດພ້ອມເນາະ. ແມ່ນ. ປູກໝາກແຕງໃຊ່ແລ້ວ ມາປູກໝາກພິກໃຊ່ບາດນີ້ ມັນໂດດງຳຕິ ມັນໂດດບໍ່ງາມບາດນີ້. ຊັ້ນໆມັນງາມເດ້ ເຫັນບໍ່ໂຕນັ້ນ? ແຕ່ວ່າໂຕນັ້ນມັນກໍຖີ່ກັນໄປເບ້ຍມັນເນາະ. ມື້ນັ້ນບ່າວຕູນເອົາເມືອປູກຢູ່ ເອົາຜັກອີ່ຕູ່ນະມາຫວ່ານໃສ່ອີກນີ້ເນາະ. ຫຶ? ຜັກອີ່ຕູ່ ອີ່ຕູ່ມາຫວ່ານໃສ່ນີ້. ຈັກຊິໄປຂໍຢູ່ໃສ? ຮະ? ອຶບ ເອົາ ເອົ້າ ໃຜຊະນັ່ງກິນເຂົ້າຢູ່ຫັ້ນ? ນ້ອງຊາຍ. ໂອ້ ນັ່ງກິນເຂົ້າຢູ່ເນາະ. ຮ້ານຄ້າລາວກໍຍັງໄປຕໍ່ບໍ່ໄດ້ພີ່ນ້ອງເອີຍເນາະ ຍັງບໍ່ມີຫຍັງເດີນຕໍ່ເລີຍເນາະ. ເອົາໄປຫາຂາຍໝາກສາລີນະເດີ ມາສ້າງຮ້ານຄ້າເດີເນາະ. ຂາຍໝາກສາລີເນາະ ພໍໄດ້ຊື້ຢາກຊື້ກິນເນາະ. ແຕ່ ຂາຍໝາກສາລີກໍເບິດໃສ່ຊອງເຂົ້າ ຊື້ປາແດກແປ້ງນົວ. ກຳໄລ 2-3 ແສນ. ໃສ່ແຕ່ຊອງເນາະ ຍາມນີ້ ໃສ່ຊອງຊື້ ໂດຍ ປາແດກແປ້ງນົວ ສະບອກສະບູ ສີ່ຫ້າ 50 ນີ້ເນາະ ຊອງກໍໄດ້ເນາະ. ຂະໜາດວ່າບຸນກໍບໍ່ໄດ້ໃສ່ຫຼາຍເດ້ ມີແຕ່ໃຫ້ເມຍຈັດການເບິດ ຄຳຊອງມາ ແລ້ວແຕ່ເມຍ. ຊອງລະ 50 ກໍພໍແຮງເຮົາຫາເງິນດຽວນີ້ ໄດ້ກຳໄລສອງສາມແສນ ຊື້ແປ້ງນອກແປ້ງນົວແດ່ ໂດຍ ໃສ່ນ້ຳມັນລົດແດ່ ໃສ່ຊອງເຂົາແດ່. ຊອງນີ້ເພິ່ນຝາກມານີ້ ເພາະວ່າຢູ່ມີແຕ່ເມຍເດ້ ເພາະວ່າບໍ່ໄດ້ເມືອນະ ແມ່ນໃສ່ຝາກໄປ ຫຼືວ່າໄປກະສຸດແລ້ວແຕ່ເມຍໃສ່ເນາະ ຢາກໃສ່ເທົ່າໃດກະໃສ່ໂລດວ່າ ສ່ຳເຮົາມີວ່າ ເພາະວ່າເຮົາຊິໃສ່ 3-4 ແສນ ເຮົາບໍ່ມີເນາະ ເຮົາກະໃສ່ສ່ຳທີ່ເຮົາມີຫັ້ນລະ ຕາມກຳລັງເຮົາຫັ້ນແຫຼະເນາະ ຊິໄປໃສ່ຕາມໝູ່ຜູ້ເພິ່ນລວຍກະບໍ່ໄດ້ແລ້ວເບາະ ຜູ້ເພິ່ນມີເງິນເພິ່ນໃສ່ 4-5 ແສນ ພັນໜຶ່ງ ເອົາ ອັນນັ້ນເພິ່ນມີເນາະ ເຮົາບໍ່ມີກະສ່ຳເຮົາບໍ່ມີຫັ້ນແຫຼະ 40-50 ກະໄດ້ໃສ່ຢູ່ເດ້ເນາະ. ເອົາ ຊ່ວງນີ້ແຮງຂຶ້ນພີ່ນ້ອງເອີຍ ນ້ຳມັນກະໄດ້ ຂຶ້ນແລ້ວໄດ໋ ນ້ຳມັນຢູ່ບ້ານນະ ລິດໜຶ່ງ 29 ພັນ. ປາ ອໍ ໂຕ ຕາຍບັດນີ້ ຕາຍຢ່າງດຽວ ສະຖານດຽວບັດນີ້ນະ ລ້ານໜຶ່ງນີ້ຈັກຊິໄດ້ຈັກລິດບາດນີ້ພີ່ນ້ອງເອີຍເນາະ ອຸກອັ່ງເລີຍ. ເອົາ ແລະ ມີແຕ່ວ່າຫາແນວປູກໃສ່ໃໝ່ເນາະ. ແມ່ນ. ເອົາສາລີມີຫຍັງມາປູກໃສ່? ບໍ່ໄດ້ເນາະ ສາລີ ເບິດແບະງົວກິນຍັງໜ້ອຍ. ໂດຍ ໂດຍ ພີ່ ຂ້າງມັນກະເກັບໄວ້ປູກອີກບໍ່ ຫຼືວ່າຈັ່ງໃດ? ໂດຍ ນີ້ ຮອດຍາມມັນລະປູກອີກ. ນີ້ລົກອີ່ຫຼີເດ້ພີ່ນ້ອງເອີຍ ໝາກລະມົດເນາະ ນີ້ ແຕ່ວ່າໝາກມັນບໍ່ໄດ້ໃຫຍ່ດອກຫວາ? ແມ່ນ ໝາກນ້ອຍ ເປັນລະບົບໝາກນ້ອຍນະນີ້. ເບິ່ງ ຂໍປິດເບິ່ງກ່ອນໝາກໜຶ່ງ ຍັງບໍ່ສຸກ. ຕຳແຊບເດ້ ຕຳໃສ່ມົດແດງ ເຄີຍກິນບໍ່? ບໍ່. ຕຳໃສ່ມົດແດງແຊບ ມັນຊິມັນໆ ແຕ່ວ່ານີ້ມັນຍັງບໍ່ທັນແກ່ເນາະ ປະມານອີກເດືອນໜຶ່ງນະ ປະມານ ເດືອນປາຍ ບໍ່ໜ້າຮອດດອກເດືອນປາຍ ປະມານເດືອນໜຶ່ງ ເພາະວ່າມັນກຳລັງເລີ່ມແລ້ວ ເລີ່ມອັນວ່າຊິແກ່ລະ. ເອົາເນາະ ໂອ້ ຮ້ານຄ້າຮ້ານຂາຍຍັງກຶ່ງລຶງຢູ່ພີ່ນ້ອງເອີຍ ຍັງບໍ່ມີຮູບແບບເນາະ. ບໍ່ແມ່ນເພິ່ນມາແຕ່ຫານອນບໍ່ນັ້ນກະໄດ້? ບໍ່ ມາແຕ່ອາບນ້ຳ. ໄປຈ້ະ ລົງມາພີ້ບາດນີ້ເນາະ. ບໍ່ມີຫຍັງໃຫ້ນະ ບ່າວບຸນກະໄດ້. ອັນນີ້ກະແມ່ນໄດ້ບໍ່ກິນນີ້? ບໍ່. ຂາຍຊ້ຳທ້າຍໃຫ້ລຸງເຮີມບໍ່ມື້ວານນີ້? ແມ່ນ. ຂາຍໝາກສາລີຊ້ຳທ້າຍໃຫ້ລຸງເຮີມ. ຈັກຖົງກໍມື້ວານນີ້ນະ? ສີ່ຖົງ. ສີ່ຖົງ. ເອົາມາ ຂາຍໝາກສາລີເນາະ ມື້ວານນີ້. ແຊບພີ່ນ້ອງເອີຍເນາະ ແຕ່ວ່າ ແຕ່ເອົາສາລີຢູ່ນຳມາເລີຍ ຫ່າງ ຫ່າງ ແຕ່ເອົາບໍ່ໄດ້ເຈະເລາະທະນາຍ ເອົາເຄິ່ງໜຶ່ງລະ ເນາະ ເຂົາຈົ່ມມື້ວານ ເຈະທານາເກງຽດ້ວຍບາດເສຍ. ໄປຊາມ ໃສ່ກັບບໍ່? ໂອ້ ໄປໃສ່ກັບແລ້ວພຸ້ນ. ເອົາຂະໜົມດຽວ ໄປກິນໃສ່ກັບນີ້. ເອີ້ນ ໄກ່ນະທັດ ບໍ່ຢາກ ບໍ່ຢາກບໍ່? ເອົາ ເອື້ອຍ ຂອບໃຈ ເອົາໄວ້ໃຫ້ລາວກິນ ລາວມາເນາະ ໄປໃສ່ກັບພີ່ນ້ອງເອີຍເນາະ. ໄປຊັ້ນເນາະ ເດີນທາງອອກແລ້ວບາດນີ້. ເອົາ ມາກິນເຂົ້າກິນນ້ຳກ່ອນ. ມີຫຍັງກິນ? ບໍ່ມີ. ມີຍໍມາໄດ້ ຫິວແລ້ວ ບໍ່ໄດ້ກິນໄດ້ມື້ນີ້ນະ. ຕຳແຈ່ວ. ແສບທ້ອງກະເພາະຂຶ້ນນະ ຈ້ຳແຈ່ວເນາະ. ບໍ່ມີ. ໄປໆ ສະບາຍດີເດີຊັ້ນເດີ. ສະບາຍດີ. ຢູ່ດີມີແຮງ ພົບເຈີກັນໃໝ່ເນາະ. ຂໍໄມກ່ອນບາດນີ້ ຊິປູກໝາກແຕງກະຢ້ານມັນບໍ່ງາມຫັ້ນຕິ. ແມ່ນ. ເອົາໆ ຊັ້ນ ຈັ່ງໃດກະເບິ່ງລາວຊິປູກຫຍັງພີ່ນ້ອງເນາະ. ຮື້ຖອນມື້ເຊົ້ານີ້ລາວວ່າ ເສຍຫຍ້າເສຍຕອງໃຫ້ໝາກພິກເນາະ ເພາະວ່າໝາກພິກມັນບໍ່ງາມ ງາມເນາະ. ໄປ ຈັ່ງໃດກໍລຳລາແລ້ວ ເຈີກັນໃໝ່ ສະບາຍດີເດີພີ່ນ້ອງເນາະ. ມືດມາແລ້ວພີ່ນ້ອງເອີຍ ບາຍບາຍ.